ວ່າໄງຄັບ ວ່າໄງຄັບ? ອາລົມດີຂະໜາດເນາະ. ຖ່າຍຮູບ ຖ່າຍຮູບຕິດບັດ. ກ່ອນຈະໄປຖ່າຍຮູບຕິດບັດ ເອີຍ ບໍ່ແມ່ນເນາະ ໄປຖ່າຍຮູບຜີ ທຸກຄົນມາແວ່ກິນຫຍັງກ່ອນ. ເຊິ່ງເຮົາຈະມາກິນເບີເກີມັນຊີສ ເຂົາເຈົ້າວ່າແຊບແຮງ ແຕ່ກະແຊບສົມຊື່ອີ່ຫຼີໄດ໋ ແຕ່ລາຄານີ້ກະແອບແຮງຢູ່ ຖືກອັນລະ 80 90 ແຕ່ກະແຊບສົມລາຄານະ. ມື້ນີ້ເຮົາຈະມາເລືອກຊຸດກ່ອນເດີທຸກຄົນ ເຊິ່ງບອກເລີຍຮ້ານເພິ່ນແບບອະລັງການເວີ ຄືທີ່ເຫັນເລີຍ ແບບໃຫຍ່ຄັກໃຫຍ່ແນ່. ເບິ່ງແບບນີ້ເຮົາບໍ່ຮູ້ວ່າມັນເຂົ້າໂຕບໍ່ ເພິ່ນກະມີຮູບໃຫ້ເບິ່ງຈັ່ງຊີ້ເດີ. ເມື່ອເລືອກແລ້ວປຸບຊະເນາະ ມື້ຖັດມາເຮົາກໍຕ້ອງມາຖ່າຍຮູບແລ້ວທຸກຄົນ. ມື້ນີ້ຄືເຮົາເອົາຮູບມື້ວານທີ່ເຮົາຖ່າຍໄວ້ມາໃຫ້ເພິ່ນເລືອກໃຫ້. ນີ້ໜ້າເຈົ້າບ່າວຍັງຂອບຕາດຳຢູ່ ຍັງຢາກນອນຢູ່. ເຊິ່ງວ່າເຮົາກໍມາກຽມໂຕປ່ຽນເຄື່ອງ ແຕ່ວ່າສິວຂຶ້ນ ບໍ່ຮູ້ເປັນນອນກິນເບີເກີມັນໆບໍ່ ແລ້ວຈຶ່ງຂຶ້ນຫັ້ນນະທຸກຄົນ. ຂຶ້ນຖືກມືຂະໜາດ. ກ່ອນຈະໄປເບິ່ງກັນຕໍ່ ຜູ້ໃດຢາກໄດ້ເກີບງາມໆ ທັກມານະຈ້າ ພ້ອມສົ່ງເດີ. ມານັ່ງຖ້າແຕ່ງໜ້າກັນຕໍ່ ເຊິ່ງວ່າຖ້າທຸກຄົນເບິ່ງຄລິບຈົບ ແລ້ວເຫັນວ່າ ລຸກນີ້ແຕ່ງງາມດີຊີ້ນະ ທຸກຄົນສາມາດທັກຫາເອື້ອຍນູໆໄດ້ເດີ ເປີດວາບໃຫ້ແລ້ວ ເພາະວ່າເພິ່ນແຕ່ງມາຈາກຜີໃຫ້ເປັນຄົນແບບນີ້ເລີຍທຸກຄົນ ສວຍເວີ. ແລ້ວເຮົາກໍໄປເຂົ້າສາກທຳອິດເນາະ ກໍຄືຖ່າຍຊຸດລາຕີນະທຸກຄົນ ຈັ່ງໃດ ແລ່ນວ່າໂອເຄຢູ່ນະ ທຸກຄົນວ່າຈັ່ງໃດ ຄອມເມັນກັນມາເບິ່ງດູຫັ້ນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ຄືຮູບທີ່ໄດ້ ເປັນຈັ່ງໃດ ສວຍບໍ່ລະ? ວ່າໄງຄັບ ວ່າໄງຄັບ? ຫິວ. ສຸດເອົາ ສຸດເອົາ. ພັກທ່ຽງສັ່ງເດລິເວີຣີມາເລີຍ ທາງສະຕູມີຖ້ວຍມີບ່ວງໃຫ້. ກິນເຂົ້າກັນອີກສາກໜຶ່ງ. ຫິວ. ມາຕໍ່ກັນຊຸດລາວຈ້າ. ນັ່ງນອນ ນັ່ງຫຼັບແລ້ວ. ໄປ ໄປ ໄປ. ຂະຫຍອນເພິ່ນບໍ່ນັດ 6 ໂມງເຊົ້າທຸກຄົນ ຂະໜາດວ່າ 9 ໂມງຍັງຈຸ່ມຢູ່. ໂອ້ຍ ຈັ່ງແມ່ນເຈົ້າບ່າວຂ້ອຍນີ້ເນາະ. ເຂົ້າໄປເບິ່ງສາກຖ່າຍຮູບນະທຸກຄົນ ເຂົ້າມາຄືອຶ້ງທຶ້ງແຮງ. ສວຍ ສວຍຍັງບໍ່ພໍ ໃຫຍ່ ໃຫຍ່ຍັງບໍ່ພໍ ກວ້າງ ແລະ ທຸກຝາຫັ້ນນະທຸກຄົນ ສາມາດເປັນສາກແບບແຕກຕ່າງກັນ ແລະ ແບບເກັບໄດ້ທຸກມຸມ ທຸກແບບ ທຸກສະໄຕ ໃຜແບບມັກແບບລາວໂມເດີນ ຄລາສສິກ ອາໄລທຳໄມ ຄົບເດີທຸກຄົນ. ເຊິ່ງວ່າສາກລາວເຮົາກໍຄືເລືອກຢູ່ສາກຄລາສສິກນີ້ເອງ ໂຕຂາວຄຣີມນີ້ແຫຼະທຸກຄົນ. ດຽວໄປເບິ່ງກັນເລີຍ. ນີ້ ມີອາລົມຫຼິ້ນລະ ສົງໄສບໍ່ເມື່ອຍ. ນັ່ງຖ້າເຂົາເຈົ້າຈັດສາກຢູ່. ກະຊິຈັດສົ່ງເຈົ້າບ່າວເຈົ້າສາວ ແບບວ່າໂຕໃດບໍ່ນຽບ ເພິ່ນຈັດໃຫ້ນຽບແບບຖືກໃຈໂລດນະທຸກຄົນ ມາໄດ້. ໜຶ່ງ ສອງ ສາມ ນີ້ເຈົ້າສາວ ດຽວສັບຂາໂຕນີ້ຂຶ້ນມາຫາກ້ອງ ໝູນລົງມາຫາກ້ອງ ຂຶ້ນເດີ ເຈົ້າສາວ. ຢ່າວ່າກັນເດີ ຂ້ອຍກໍຫາແຕ່ຖ່າຍເທື່ອແລກທຸກຄົນ. ເປັນຈັ່ງໃດຄະ? ຕື່ນແຕ່ຈັກໂມງຄະ? ເຊົ້າໆ ເຊົ້າແບບ 9 ໂມງ. ເຊົ້າ ເຊົ້າຈັກໂມງ? 9 ໂມງ. ບ້ານຂ້ອຍເອີ້ນເຊົ້າແລ້ວເດ້ທຸກຄົນ. ຮຽບຮ້ອຍຄ່ະ 5 ໂມງ ກະວ່າປະມານ 3-4 ໂມງ ແຕ່ວ່າງາມເດ້ ເຂົາເຈົ້າຖ່າຍຮູບງາມເດ້ທຸກຄົນ. ລ່າສຸດຖ້າເຈົ້າສາວແຕ່ງໜ້າຈົນຫຼັບ. ເຂົາເຈົ້າຖ່າຍຮູບງາມເດ້ ຄຸ້ມກັບຄ່າທີ່ແບບ ຖ້າດົນຫັ້ນນະ. ດຽວລາວຊິມາອັບໃຫ້ເບິ່ງ. ບັດຖ່າຍແລ້ວກໍຈະໄດ້ຮູບງາມໆ ໃຫຍ່ໆ ແບບນີ້ເລີຍທຸກຄົນ. ຜູ້ໃດສົນໃຈເຂົ້າມາຖ່າຍກັບສະມາຍໄດ້. ບາຍບາຍ.